ຈະເປັນໄປໄດ້ບໍ່ ຖ້າຂ້ອຍຈະຢືນຢູ່ບ່ອນນີ້. ເອົ້າ ອີ່ຫຍັງກຳລັງມ່ວນ ເພງນັ່ງຢູ່ພີ້. ໂອ້ຍ ແຂກຮັບເຊີນອີກ. ເອົ້າ ແມ່ນຫວາ? ແມ່ນແລ້ວ. ໂອ້ຍ ລືມ. ສະນັ້ນ ຂໍສຽງຕົບມືດັງໆ ຕ້ອນຮັບແຂກຮັບເຊີນຂອງເຮົາ. ສະບາຍດີ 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 ວິນລີ ບຸນວິໄລເດີ ມາຈາກສັງກັດລາວຊູເປີໂມເດວ. ສະບາຍດີ ເທເລີ ສີສົມບັດເດີ ນັກຮ້ອງນັກສະແດງຈາກຄ້າຍກ້າວໜ້າເອັນເຕີເທນເມັນ. ສະບາຍດີ ຊື່ຄຣິສຕິນາ ລາຊະສີມາ ມິສລາວປະຈຳປີ 2012 ຈາກຄ້າຍກ້າວໜ້າເອັນເຕີເທນເມັນ. ສະບາຍດີນ້ອງຕ້າ. ນຶກວ່ານ້ອງຕ້າຊິວ່າສະບາຍດີ ນ້ອງຕ້າເອແພັກເນາະ. ວ້າວ ສຳລັບມື້ນີ້ກໍຖືໄດ້ວ່າເປັນພິເສດເລີຍ ສຳລັບແຂກຮັບເຊີນຂອງເຮົາເນາະ ມາເຊີໄພຣສ໌ ເຊີໄພຣສ໌ຢູ່ບໍ່ນີ້? ຕົວນີ້ຄືວ່າຈັດໝວດເປັນ ໂອເຄ ເປັນທາງການ ເຈົ້າ ເພາະວ່າຊິມາໂປຣໂມດເພງ. ແມ່ນ. ໃຈສັ່ນຢູ່ນີ້. ຢາກຈະໃຫ້ຕ້າເຮັດຫຍັງເນາະ? ແມ່ນ ເພາະວ່າຫວ່າງກີ້ນີ້ໄດ້ຮ້ອງເພງໄປເນາະ ເພງຈະເປັນໄປໄດ້ບໍ່? ເພງນີ້ບອກໄດ້ເລີຍວ່າ ປ້າ ກະແສມາແຮງຫຼາຍເນາະ ໃຜບໍ່ຮ້ອງນີ້ຖືວ່າເຊີຍ. ຕື່ມໃຫ້ອີກ ຕື່ມໃຫ້ອີກ 100,000 ໄວໆ ໄວ ໆ ຕື່ມໃຫ້ອີກແສນ ຕື່ມໃຫ້ອີກຂະໜາດ ມີ 800,000 ກວ່າຄົນ. ບໍ່ແມ່ນເທົ່ານັ້ນ ມີ 8,000 ກວ່າແຊອີກ. ໂອ້ ຕື່ມໃຫ້ອີກ 100,000 ຝັ່ງນີ້ 8,000 ກວ່າວິວເນາະ ແປດ ເອົາ ໂອ້ 800,000 ວິວ ຫຼຸດລົງລະ 500,000 ຕົວນີ້. ເອີ ໂອ້ຍ ບໍ່ໄດ້ລະແສນກີບ 800,000 ກວ່າວິວ ແລະ 8,000 ກວ່າແຊ ບອກໄດ້ເລີຍວ່າທຳລາຍສະຖິຕິຫຼາຍໆເພງທີ່ມາເລີຍເນາະ. ອໍ ກະບໍ່ສູ້ເພງອາໄກ່ ເອີ ບໍ່ສູ້ເພງອາໄກ່ເນາະ ເພງນັ້ນເນາະ. ໂອ້ ຕົວນັ້ນລ້ານເຈັດແລ້ວ. ລ້ານເຈັດພຸ້ນນະ. ຍັງໂປຣໂມດຕໍ່ໄປ. ແມ່ນ ບັດນີ້ມາເວົ້າເຖິງເລື່ອງເພງນີ້ແລ້ວ ບອກໄດ້ເລີຍວ່າສ້າງກະແສຮືຮາຫຼາຍໃນຕອນນີ້. ຢາກຈະຖາມເລື່ອງແຮງບັນດານໃຈໃນເລື່ອງ MV ເພາະວ່າຈະເຫັນແຕ່ນາງເອກ ພະເອກ ແບບ ແມ່ນ ຄົບເລີຍຢູ່ໃນຫັ້ນ. ຄົບທີມ. ແມ່ນ ຄົບທີມເລີຍ. ເພາະປົກກະຕິແລ້ວເຮົາຈະເຫັນມິວສິກວິດີໂອສ່ວນໃຫຍ່ຈະແມ່ນເປັນຄູ່ເນາະ ພະເອກນາງເອກ ແລ້ວກໍແລ້ວ ຫຼືວ່າມີມືທີສາມຫຍັງວ່າໄປ. ແຕ່ເທື່ອນີ້ຕ້າຮູ້ສຶກວ່າຄວາມຮັກ ແລະ ການຢູ່ຄຽງຂ້າງກັນ ມັນບໍ່ແມ່ນພຽງແຕ່ຄູ່ໃດຄູ່ໜຶ່ງ ແຕ່ແມ່ນໝົດທຸກຄົນ. ແຕ່ໃນເນື້ອເພງຂອງເພງນັ້ນ ມັນມີແຕ່ 3-4 ນາທີ ເຮົາຈະບໍ່ສາມາດເອົາຫຼາຍຄູ່ມາໃສ່ໄດ້ ເຮົາກໍເລີຍແບ່ງເປັນສອງກຸ່ມ ຄືກຸ່ມຜູ້ໃຫຍ່ກັບກຸ່ມເດັກນ້ອຍ ແລ້ວກະກຸ່ມໄວໜຸ່ມ ກໍເລີຍກາຍເປັນວ່າມີສອງກຸ່ມ ແລ້ວກະນຳຖ່າຍທອດອາລົມຕົວນີ້ອອກມາ. ກໍຖືໄດ້ວ່ານອກຈາກທີ່ວ່າຈະໄດ້ຟັງເພງມ່ວນໆ ຈາກສິນລະປິນທີ່ເກັ່ງຫຼາກຫຼາຍຄວາມສາມາດແລ້ວ ຍັງໄດ້ພົບກັບສິ່ງສວຍໆງາມໆຢູ່ໃນ MV ອີກ. ແມ່ນລະ ເບິ່ງຈັກເທື່ອກໍບໍ່ ມີເບື່ອເລີຍນະ. ໂດຍ ກໍຖືໄດ້ວ່າໜຸ່ມຕ້ານີ້ເພິ່ນເຮັດວຽກບ້ານມາດີເນາະ. ເອົາ ຄວາມຈິງແລ້ວແມ່ນເຮົາຕ້ອງຂອບໃຈນ້ອງໆໝົດທຸກຄົນເລີຍ ທີ່ວ່າໄດ້ນ້ອງໆມາດ້ວຍຄວາມ ເຂົາເອີ້ນວ່າຕັ້ງໃຈແດ່ ແລ້ວກະດ້ວຍຄວາມພາກພຽນຂອງນ້ອງໆ ໃນການເຮັດການບ້ານມາດີ ຈົນເຮັດໃຫ້ມິວສິກວິດີໂອເພງນີ້ກາຍເປັນປະທັບໃຈຫຼາຍໆຄົນ ແລ້ວກໍເຮັດໃຫ້ພວກເຮົາທີມງານທຸກຄົນຫາຍເມື່ອຍ. ນ້ອງໆເອງກໍໜ້າຈະຫາຍເມື່ອຍຄືກັນເນາະ. ຂອບໃຈອ້າຍຕ້າຄືກັນທີ່ເລືອກພວກນ້ອງເນາະ. ໄປໄດ້ບໍ່ໃນຖານະຄົນທີ່ຫ່າງໄກ ເປັນກຳລັງໃຈບໍ່ວ່າອັນໃດ ຈົນກວ່າຄົນຮັກເຈົ້າກັບມາ. ແຕ່ວ່າຕອນນີ້ກະແສນີ້ມາແຮງຫຼາຍເນາະ ໃຜກໍແບບວ່າໄດ້ເບິ່ງ MV ກັນໄປແບບເຕັມໆແລ້ວ ໄດ້ຍິນມີຂ່າວເກີນໆມາວ່າຊິມີຕໍ່ພາກສອງ. ເຮັດຈັ່ງໃດລະ ຄັນນັ້ນມັນເກີນ 500,000 ວິວແລ້ວເດ້. ເຮົາອັນນ່າ ແບບເວົ້າຂີ້ຄຸຍໄວ້ນະວ່າ ໂອ້ຍ ຖ້າ 500,000 ວິວກ່ອນ 1 ເດືອນແມ່ ເຊັດພາກສອງໂລດ ເພາະຫຼາຍຄົນຖາມຫາພາກສອງ ຢາກໃຫ້ມີຕໍ່ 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 ເຮົາກໍມີແຕ່ວ່າ 500,000 ວິວແມ່ ແລ້ວຊິໃຫ້ມັນໄດ້. ມັນກໍກາຍ 500,000 ແລ້ວເປັນ 800,000. ອໍ ມັນ 800,000 ແລ້ວ ເຊິ່ງເຮົາໄດ້ 500,000 ໃນອາທິດທຳອິດເລີຍນະ ຕົ້ນໆເລີຍ ເຮົາກໍເລີຍຮູ້ສຶກວ່າ ໂອ້ ໂອເຄ ຊັ້ນຈຳເປັນແລ້ວແຫຼະ ກໍຄືຈະຕ້ອງໄດ້ເຮັດຕາມສັດຈະ. ເວົ້າແບບຫຼິ້ນໆກັນ ເວົ້າແບບຫຼິ້ນໆ ເນາະ ຊິໄດ້ບໍ່ເນາະ. ແລ້ວຜູ້ເຮແມ່ນນ້ອງໆ ນ້ອງໆວ່າ ມີອີກແລ້ວ ມີວຽກອີກແລ້ວ. ແມ່ນ ມີບົດໃຫ້ຄົນນີ້ບໍ່? ມີບົດໃດ ສອງຕູ້ ສອງຕູ້ ມີບົດພໍ່ຂອງນັກສະແດງ ຍັງບໍ່ອັນນັ້ນເທື່ອ ພໍ່ມານຳລູກກັບບ້ານ. ອ້າຍໂຕ້ໂອເຄບໍ່? ໄຫວບໍ່? ຈັກຊິເວົ້າຫຍັງແລ້ວເນາະ. ກໍຖືໄດ້ວ່າ ຢາກສະແດງ ແຕ່ບໍ່ຢາກເປັນພໍ່. ແລະນັ້ນກໍຄືຂ່າວດີເນາະ ທີ່ວ່າຫຼາຍໆຄົນທີ່ໄດ້ຕິດຕາມຜົນງານຂອງໜຸ່ມຄົນເກັ່ງຄົນນີ້ແລ້ວເນາະ ແລະສຳລັບມື້ນີ້ ເຮົາກໍໄດ້ມາພົບກັບແຂກຮັບເຊີນສຸດພິເສດຂອງເຮົາ ສະນັ້ນຈະຕ້ອງໄດ້ມາຖາມຄວາມຮູ້ສຶກກັນກ່ອນເນາະ ວ່າເປັນຈັ່ງໃດ ຫຼັງຈາກທີ່ໄດ້ມາຮ່ວມໃນຜົນງານກັບອ້າຍຕ້າ ເອແພັກ. ເລີ່ມຈາກສຸດຫຼໍ່ຂ້າງເອື້ອຍໄກ່ກ່ອນ. ທີ່ຈິງເທເລີກໍຢາກຂອບໃຈອ້າຍຕ້າໄດ໋ ທີ່ວ່າເລືອກເທເລີມາສະແດງ MV ເພງນີ້ ມີຄວາມໃຝ່ຝັນວ່າ ຈັກມື້ໜຶ່ງຕ້ອງໄດ້ຫຼິ້ນ MV ຂອງອ້າຍຕ້າ ເອແພັກ ແລ້ວກໍມື້ນັ້ນກໍມາຮອດ ກໍຮູ້ສຶກແບບດີໃຈສຸດໆ ແລ້ວກໍສຳລັບການຖ່າຍ MV ກໍຮູ້ສຶກກົດດັນຫຼາຍ ເພາະວ່າເທເລີໄດ້ຮັບບົດມາເປັນພະເອກ MV ຄູ່ກັບຕິນາ ມິສລາວປີ 2012 ແມ່ນແລ້ວ ຄົນງາມ ເຈົ້າແມ່ MV ຖ່າຍ MV ມາຫຼາຍແລ້ວ ແລ້ວກໍມີປະສົບການມາຫຼາຍ ແລ້ວກໍບວກກັນກັບນ້ອງໆເນາະ ຫຼາຍໆຕົວລະຄອນທີ່ວ່າຮູ້ສຶກວ່າມີຝີມື ກໍເລີຍຮູ້ສຶກວ່າ ເກັ່ງເຕີບ ເພາະວ່າເທເລີບໍ່ເຄີຍຮຽນການສະແດງມາກ່ອນເລີຍ ແບບວ່າກໍຮູ້ສຶກວ່າໄດ້ເຮັດການບ້ານໜັກພໍສົມຄວນ. ການຖ່າຍທຳຄັ້ງນີ້ກະຜ່ານພົ້ນໄປໂດຍດີ ໂດຍ ກະຫວັງວ່າທຸກຄົນທີ່ເບິ່ງ MV ເພງນີ້ກະຊິມີຄວາມສຸກເດີ. ໂອເຄ ນ້ອງເທເລີຝາກໄປແລ້ວເນາະ ບັດນີ້ນ້ອງຄຣິສຕິນາຄົນງາມ. ດີໃຈເນາະ ເພາະວ່າອັນຢູ່ນຳອ້າຍຕ້າມາດົນແລ້ວ ແລ້ວກະ ໂອ້ ຈັກປີກະເຕ້ນ ຈັກປີກະ? ໂອ້ 4-5 ປີແລ້ວໄດ໋ 4-5 ປີນັ່ງຖ້າອ້າຍຕ້າຢູ່ ນັ່ງຖ້າມາດົນແລ້ວເນາະ. ແລ້ວກະດີໃຈເນາະ ແລ້ວກະເປັນບົດທີ່ແບບ ຊິວ່າຈັ່ງໃດວະ ທີ່ເຮົາບໍ່ເຄີຍຫຼິ້ນ ມີການບີບນ້ຳຕາອີກ ຕິນາບໍ່ເຄີຍໄຫ້ໃຫ້ໃຜເຫັນໃດ໋ ແຕ່ໂຕນີ້ແບບ ຕິນາຕ້ອງໄຫ້ເດີ ເອົາມາແທ້ ບໍ່ມີໃຜເຫັນເດ້ ກະເລີຍວ່າ ໄດ້ເຮັດອີ່ຫຍັງຫຼາຍໆຢ່າງ ແລ້ວກະອ້າຍກະເບິ່ງເຮົາ ສອນເຮົາ ແລ້ວກະທີມງານກະບິວອີກ ອັນ ຊິເຮັດຈັ່ງໃດໃຫ້ຕິນາບີບນ້ຳຕາໄດ້ ຕິນາກະຖ່າຍຕັ້ງວ່າສອງສາມເທື່ອພຸ້ນໃດ໋ ເທື່ອທຳອິດແມ່ນບີບນ້ຳຕາ ກ້ອງຖ່າຍບໍ່ທັນ ຕ້ອງໄດ້ໄຫ້ຄັ້ງທີສອງ ຄັ້ງທີສາມ ເພື່ອແບບໃຫ້ນ້ຳຕາມັນງາມຊີ້ນະ ເຮົາກະນັ່ງເສົ້າຈົນ ນອກຈາກວ່າອັນໄຫ້ໃຫ້ງາມແລ້ວ ນ້ຳຕາກະຕ້ອງໄຫຼໃຫ້ງາມອີກ ມັນຈຶ່ງຊິໄດ້ຊີນທີ່ມັນ ຊີນທີ່ ແລະນ້ອງລາວກະເຮັດໄດ້ດີພໍສົມຄວນ. ແລ້ວມາໜຸ່ມຄົນສຸດທ້າຍ ຮູ້ສຶກຈັ່ງໃດເຮັດວຽກກັບອ້າຍຕ້າ? ສຳລັບວິລລີກະ ກ່ອນອື່ນມູນຢາກຂໍຂອບໃຈກັບທາງຜູ້ໃຫຍ່ທຸກໆຄົນທີ່ໄດ້ໃຫ້ໂອກາດວິລລີ ກັບໄດ້ຮັບໂອກາດສິ່ງດີໆ ແລະ ຢາກຂໍຂອບໃຈທາງອ້າຍຕ້າຂອງວິລລີເອງ ກັບສິ່ງສຳຄັນກໍຄືບໍລິສັດກ້າວໜ້າເອັນເຕີເທນເມັນ ໄດ້ໃຫ້ໂອກາດວິລລີໄດ້ມາຫຼິ້ນ ຮ່ວມຫຼິ້ນ MV ຄັ້ງນີ້ ແລະ ໄດ້ຮຽນຮູ້ປະສົບການໃໝ່ໆຈາກອ້າຍເອື້ອຍທຸກໆຄົນ ມາພັດທະນາຕົວເອງໃນວົງການບັນເທີງ. ໂອ້ຍ ເຫັນຍັງຕື່ນເຕັ້ນຢູ່ ຍັງຕື່ນເຕັ້ນຢູ່ ຄວາມແນ່ໃຈ ແມ່ນໆ ກໍຖືໄດ້ວ່າເປັນຄວາມຮູ້ສຶກທີ່ປະທັບໃຈເລີຍລະ. ໂດຍ ສຳລັບເທເລີ ເທເລີປະທັບໃຈສາກສາດນ້ຳຂອງຕິນາ ເພາະເປັນສາກຫຼິ້ນສາກດຽວ ສາດິດຕົວນີ້ມັກສາກ ບໍ່ ສາດນ້ຳ ມັນເປັນສາກດຽວທີ່ວ່າ ຕ້ອງເທກດຽວ ຫຼິ້ນແລ້ວຜ່ານ ເພາະວ່າ ຕ້ອງເທກດຽວ ແມ່ນແລ້ວ ເພາະວ່າສາດມາທາງໜ້າ ແລ້ວຖ້າສົມມຸດແບບໜ້າເຮົາປຽກອີ່ຫຍັງຊີ້ນະ ມັນຕ້ອງໄດ້ເມກອັບດົນ ແລ້ວເຄື່ອງເສື້ອຜ້າອີ່ຫຍັງມັນຕ້ອງແບບວ່າ ຕ້ອງບາດສາກດຽວແລ້ວຜ່ານ ແລ້ວແບບວ່າກໍກົດດັນເນາະ ໜ້ອຍໜຶ່ງເນາະ ຕອນສາດ ແຕ່ວ່າ ຊ້ອມເອົາແທ້ວ່າສາດຈັ່ງໃດເນາະຊິຖືກຈຸດ ແມ່ນໆ ແລ້ວກໍຕ້ອງເຮັດ ອັນທີ່ສຳຄັນແມ່ນຕ້ອງເຮັດໃຫ້ເທເລີຫຼໍ່ນຳໃດ໋ ແມ່ນໆ ຕ້ອງເນັ້ນໃດ໋ ເນັ້ນ ແລ້ວຕ້ອງເນັ້ນວ່ານ້ຳຕ້ອງແບບແຕກກະຈາຍໃຫ້ໄດ້. ອັນນີ້ບໍ່ແມ່ນລອງສາດອ້າຍຕ້າກ່ອນແມ່ນບໍ່? ບໍ່ ຫຼືວ່າສາດເທເລີເລີຍ? ສາດເທເລີກ່ອນເນາະ ນ້ອງວ່າຢາກສາດອ້າຍຕ້າຢູ່ ສາດບໍ່ໄດ້ ແມ່ນ ຢ້ານຖືກຕັດອອກກອງ. ແລ້ວດຽວ ສ່ວນຄຣິສຕິນາເດ ສາກໃດທີ່ປະທັບໃຈ? ມີຫຼາຍສາກໃດ໋ ມັກສາກໄຫ້ເນາະ ເພາະວ່າບໍ່ເຄີຍຫຼິ້ນມາກ່ອນ ແລ້ວກະສາດນ້ຳກະມັກຄືກັນ ເພາະສະໃຈດີຕິນາ ຄິດເຫັນພາບບາງຄົນ ແລ້ວກະໂຕສຸດທ້າຍກະແມ່ນສາກທີ່ວ່າລວມໂຕກັນ ມັນແຮັບປີດີນະ ແມ່ນ ແຮັບປີດີ ແຮັບປີໂມເມັນ ທີ່ວ່າທຸກຄົນດີກັນຈາກທີ່ແບບຄຽດກັນມາຢ່າງນີ້ ຈົບດ້ວຍດີ. ແລ້ວໃນສ່ວນວິລລີເດ ສາກໃດທີ່ຮູ້ສຶກປະທັບໃຈໃນ MV? ສຳລັບວິລລີກະມັກເບິດທຸກສາກຫັ້ນແຫຼະ ເພາະວ່າມັນເປັນບົດດີໆທີ່ວິລລີໄດ້ຮັບໂອກາດຈາກທາງຜູ້ໃຫຍ່ກັບອ້າຍຕ້າທີ່ໄດ້ໃຫ້ມາ ກະຮູ້ສຶກວ່າຕົວເອງກະທຳອິດກະຫຼິ້ນບໍ່ເກັ່ງປານໃດ ອ້າຍຕ້າກະເຂົ້າມາບິວອາລົມຊ່ວຍ ຊ່ວຍຈົນ ບິວແບບໃດ? ແລ້ວມັກສາກໃດ? ເພາະວ່າສາກນີ້ມັນເປັນສາກກ່ຽວກັບຄວາມຮັກ ແບບໃຫ້ຄວາມເປັນຫ່ວງກັບອີກຜູ້ຍິງຄົນໜຶ່ງ. ເຊິ່ງຄັນຊິຖ່າຍທອດແບບເປັນຮັກກັນແທ້ໆກໍບໍ່ໄດ້ເດ້ ເພາະເຮົາເປັນຄົນທີ່ລັກມັກເຂົາເຈົ້າຊື່ໆ ແຕ່ວ່າເຮັດຈັ່ງໃດຈຶ່ງຊິເຮັດໃຫ້ເຂົາເຈົ້າຍັງຮູ້ສຶກວ່າເຮົາເປັນໝູ່ຢູ່ ຫຍັງຊີ້ນະ ພະຍາຍາມບອກນ້ອງໃຫ້ນ້ອງເຂົ້າໃຈຄວາມຮູ້ສຶກນັ້ນ ເພາະນ້ອງອາດຈະບໍ່ມີ ເພາະນ້ອງອາດຈະມີຄົນຮັກເລີຍ ຈັ່ງຊີ້ນະ ປະມານແບບນີ້. ໂອ້ ກໍຖືໄດ້ວ່າເປັນຄວາມຮູ້ສຶກຂອງແຕ່ລະຄົນເລີຍເນາະ ທີ່ວ່າປະທັບໃຈທີ່ສຸດເລີຍໃນການຮ່ວມງານກັບອ້າຍຕ້າຄັ້ງນີ້ເນາະ. ສະນັ້ນຕອນນີ້ແຂກຮັບເຊີນຂອງເຮົາກໍໄດ້ມາຢ້ຽມຢາມ ມາອົບອຸ່ນຕ້າເອແພັກແລ້ວ ແລ້ວເຮົາກໍໄດ້ຮູ້ເບື້ອງລຶກເບື້ອງຫຼັງ ເຈາະເລິກຫຼາຍໆເລື່ອງຫຼາຍໆຢ່າງ ກວ່າຈະມາເປັນຕ້າເອແພັກ ຄົນເກັ່ງທີ່ເປັນຕົ້ນແບບໃຫ້ກັບຫຼາຍໆຄົນໃນປັດຈຸບັນນີ້. ແຕ່ວ່າຕອນນີ້ເນາະ ດຽວຈັກໜ່ອຍເຮົາຈະໄປຮ່ວມຫຼິ້ນເກມກິດຈະກຳນຳກັນມ່ວນໆ. ດຽວໄປພົບກັນໃນໄລຍະຕໍ່ໄປ. ຫຼິ້ນເກມ ຫຼິ້ນເກມ.